ໂຮງຮຽນ. ເຫຼັກ 24 ກະດູກຂ້າງຫັກສອງອັນ ສອງທ່ອນ. ກະດູກຂ້າງ. ກະດູກ. ນີ້ເຮືອນຄົວແມ່ປ້າເພິ່ນ ບ່ອນເຮັດຢູ່ເຮັດກິນ. ໂອ້ ຊີ້ແຫຼະບ້ານເຮົາ ມາແຕ່ທຳງານນະ ເຂົາເຈົ້າໄປເຮັດງານຢູ່ພຸ້ນແຫຼະ ຢູ່ສວນອ້ອຍ. ໂອ້ຍ ຜູ້ນີ້ຂາວຈັງເລີຍ ຕື່ນແຕ່ນອນເລີຍນີ້. ຂາວຈຶ່ງເລີຍ. ເປັນໃດລະ ເມື່ອຍບໍ່? ເມື່ອຍຫຼາຍມື້ນີ້. ເມື່ອຍແຮງບໍ່? ເມື່ອຍແຮງ. ໂອ້ ສູ້ໆເດີ. ຂອບໃຈເດີ. ລຸງຂະໜາດບໍ່ເມື່ອຍດອກວ່ານີ້ ກໍຈະປະມານນີ້. ໂອ້ ແລ້ວກໍສ່ວນຫຼາຍເຂົາເຈົ້າໄປເຮັດວຽກເຮັດງານຢູ່ຕ່າງເມືອງຕ່າງບ້ານເບິດ ພີ່ນ້ອງເອີຍເນາະ. ບໍ່ຄ່ອຍໄດ້ຢູ່ບ້ານ ເພາະວ່າພີ່ນ້ອງເພິ່ນ ການຫາເງິນຫາຄຳຢູ່ບ້ານເຮົານະ ມັນບໍ່ຄືແຕ່ກ່ອນເນາະ ມັນຍັງມີວຽກມີງານແດ່ ແຕ່ວ່າຊ່ວງນີ້ນະ ມັນບໍ່ຄ່ອຍມີວຽກມີງານປານໃດ ຫາເງິນຫາຄຳກໍຕ້ອງໄປຫາຢູ່ຕ່າງບ້ານຕ່າງເມືອງເບິດ. ນີ້ກໍເຮືອນປ້າເຮົາຢູ່ນີ້ ກໍທາງນີ້ກໍເຮັດບໍ່ທັນແລ້ວ ເພາະວ່າຖ້າອ້າຍໃຫຍ່ເພິ່ນບໍ່ທັນມາແຕ່ທຳງານ ຫາທຸກຫາຍາກ ເພິ່ນໄປນີ້ດົນເຕີບເດ້ເນາະ ກວ່າເພິ່ນຊິຫາເງິນມາໄດ້. ຄົນບ້ານເຮົາໄປຫາເຮັດວຽກມີແຕ່ຕ່າງບ້ານຕ່າງເມືອງເບິດ. ເພິ່ນຢູ່ຊຽງຂວາງບໍ່? ປ້າເຮົາເຮັດວຽກຢູ່ຊຽງຂວາງ ຖ້າລູກຊາຍກົກ ຖ້າເພິ່ນມາແລ້ວເຮືອນຈັ່ງຊິແລ້ວ. ໄດ້ຂ່າວວ່າອີ່ຫຍັງເພິ່ນຕົກອັນນັ້ນບໍ່? ເອີຍ ມາບັດມັນຂອດ ຂອດເສົາໂຮງຮຽນ. ເຫຼັກ 24 ກະດູກຂ້າງຫັກສອງອັນ ສອງທ່ອນ. ກະດູກຂ້າງ. ກະດູກຊ່ວງເຮົານີ້. ນີ້ແລ້ວນີ້. ເດີ ວັນທີ 13 ຈະເປັນໜັກ ງ່າຍລຶ້ງບຸນແຕ່ແນ່ຕາຍ. ເຈີໄປເຕົາຫຼິ້ນບຸນຫຼິ້ນສິນ ມື້ເອລະເຕມຕ້ອງເປີມວຽກເລີຍ ໂຍງແງນເລີຍ ເກົາອີຕຶກ ເກົາອີຕຶກ ຈະຕຶກອີເຕົາ ຈະເດີນເລີຍໄດ້ວຽກໄດ້ໂຕນເອໄດ້ ຈຳເຕອີຈີ ຕໍ່ເລີຍໂຍງແງນຕັກປະໄດນະ ກະນຸງບອນເລີຍ ຮະ. ນີ້ແຫຼະພີ່ນ້ອງເອີຍ ແຕ່ອີຕົນເນາະ ອັນນີ້ເຮືອນຄົວແມ່ປ້າເພິ່ນ ບ່ອນເຮັດຢູ່ເຮັດກິນ ແລ້ວກໍຝັ່ງນີ້ແມ່ນມີນ້ຳໃຊ້ແລ້ວພີ່ນ້ອງເອີຍ ມື້ວານນີ້ບໍ່ໄດ້ໃຊ້ນ້ຳ ນ້ຳປະປາ. ແມ່ນຫຍັງ? ຢາດີໄອບໍ່? ໂອ້ ໃສ່ແບບບ້ານເຮົາ. ອີລົກຂອງຫງາຍ ກູຕິຈຸເດີ ໂອ້ ເດີ ອີທັນເດີໂຫນີ້ ໂອ້ ທ່າ ປາດ ໂອ້ ຝັ່ງນີ້ນ້ອງສາວເຮົາ ຍັງໂສດຢູ່ ຜູ້ນີ້ ເຮັດຢູ່ເຮັດກິນ. ທີ່ລະພີ່ນ້ອງບ້ານເຮົາກະແບບສະໄໝເກົ່າສະໄໝກ່ອນ. ໂອ້ ປີ້ງຂາໄກ່ ຊິໄປເຮັດວຽກມື້ອື່ນບໍ່? ໂອ້ ມື້ອື່ນຊິໄປຕໍ່. ມາພີ່ນ້ອງ ດຽວ ອັນນີ້ກະແບບຊົງສະໄໝເກົ່າສະໄໝກ່ອນແຫຼະ. ດຽວພາຊົມບັນຍາກາດໝູ່ບ້ານພອກໃຕ້ໃນຍາມແລງໆ ຕອນບ້ານເຮົາ. ອັນນີ້ຄືຕັກນ້ຳມາໄວ້ນີ້ ແມ່ນມື້ອື່ນເຊົ້າແມ່ນຊິກຽມ ແມ່ນເລີຍ ໄປວຽກເນາະ. ເອົ້າ ອັນນີ້ອ້າຍກໍຢາກໄດ້ຄືກັນ ເຈົ້າຊື້ຫຼາຍປານໃດ? 68,000 ຕະຫຼາດ 12. ໂອ້ ຮະ? 68,000 ບ່ອນ 12,000 ຫັ້ນບໍ່? ເອົ້າ ຄືວ່າທຸກຢ່າງ 12,000? ບໍ່ ອັນນີ້ມັນລາຄາແພງ. ໂອ້ຍ ວ່າທຸກຢ່າງກໍຕ້ອງເອົາເບິດທຸກຢ່າງຕິເນາະ. ພີ່ນ້ອງ ພາຊົມບັນຍາກາດຍາມແລງໆ ທາງບ້ານເຮົາ. ຝັ່ງນີ້ແມ່ນເພິ່ນບໍ່ຢູ່ບ້ານຄັບພີ່ນ້ອງ ເພິ່ນບໍ່ຢູ່ບ້ານຫຼັງນີ້ ມາຢູ່ນຳບ້ານຜົວເພິ່ນ. ບັນຍາກາດຍາມແລງໆ ທາງບ້ານພອກໃຕ້ ເມືອງໄຊເສດຖາ ແຂວງອັດຕະປື. ມາແລ້ວບໍ່? ໂອ້ ຜູ້ເຈົ້າມາແຕ່ວຽກແຕ່ງານ ໂອ້ ກຳມະກອນເຕັມລົດເລີຍພີ່ນ້ອງ ພຸ້ນນະ. ຊີ້ແຫຼະບ້ານເຮົາ ມາແຕ່ທຳງານນະ ເຂົາເຈົ້າໄປເຮັດງານຢູ່ພຸ້ນແຫຼະ ຢູ່ສວນອ້ອຍ ໄປເຮັດງານຢູ່ສວນອ້ອຍຫວຽດ. ຄືຊ່ວງນີ້ແມ່ນເຂົາເຈົ້າເສຍຫຍ້າ ເສຍຫຍ້າສວນອ້ອຍເນາະ ກະລົດຄົນຫວຽດມາຮັບເອົາຢູ່ບ້ານ ຍາມແລງໆ ມາຮັບເອົາຢູ່ບ້ານ ຢູ່ເຮືອນບ້ານເຮົາ. ນີ້ໝູນ້ອຍ ໝູນ້ອຍ ອຸ້ຍ ໝູນ້ອຍ. ສູ້ກັນອີກເພິ່ນ. ຍັງ ຍັງ ໂອ້ຍ ແມ່ມານ ມານແລ້ວໝູ ມານແລ້ວ. ແພງແທ້. ໄກ່ເພິ່ນກໍຫຼາຍເດ້ນີ້. ຟືນກອງໄວ້ກະລາງບ້ານ. ລົດມາຮັບກຳມະກອນເຮັດງານ. ບ້ານເຮົາກໍຈະປະມານນີ້ແຫຼະພີ່ນ້ອງເອີຍ. ຕອນແລງກະກັບບ້ານໃຜບ້ານມັນ. ເຊົ້າມາກະຕື່ນມາແຕ່ 4 ໂມງເຊົ້າ ຊິໄປທຳງານ ເຮັດວຽກເຮັດງານ. ນີ້ຄືເຮືອນປ້າຂ້ອຍຢູ່ນີ້. ເຫັນນ້ອງສາວມາແຕ່ເຮັດວຽກ. ໂອ້ ເປັນແນວໃດອີ່ຫຼ້າ? ໂອ້ຍ ແຕ່ງໂຕງາມໆເດີ. ຜູ້ນີ້ ຜູ້ນີ້ ຂາວຈັງເລີຍ ຕື່ນແຕ່ນອນເລີຍນີ້. ຂາວຈຶ່ງເລີຍ. ເປັນໃດອີ່ຫຼ້າ ເມື່ອຍບໍ່? ເມື່ອຍຫຼາຍມື້ນີ້. ເມື່ອຍແຮງບໍ່? ເມື່ອຍແຮງ. ໂອ້ ສູ້ໆເດີ. ຂອບໃຈເດີ. ເພິ່ນມາແຕ່ເຮັດງານຄັບພີ່ນ້ອງ ມາແຕ່ເຮັດງານ. ພີ່ນ້ອງບ້ານເຮົາກໍຈະປະມານນີ້ແຫຼະ. ເຈົ້າຂອງບ້ານຫຼັງນີ້ເພິ່ນບໍ່ຢູ່. ດຽວຊິພາເລາະເບິ່ງເລາະຊົມບັນຍາກາດຍາມແລງໆທາງບ້ານເຮົາ. ໄດ້ເມື່ອຍບໍ່ນ້ອງຊາຍ? ຮະ? ເດ້ ຫຼີກກ້ອງບໍ່ພົ້ນແລ້ວບາດນີ້. ເມື່ອຍ. ມັນບໍ່ ໂອ້ ບຳລຸງຂະໜາດ ບໍ່ເມື່ອຍດອກບາດນີ້. ພີ່ນ້ອງ ດຽວພາຊົມບັນຍາກາດຍາມແລງທາງບ້ານເຮົາ. ດຽວຊິພາໄປເຮືອນແມ່ອີກເທື່ອໜຶ່ງ. ເຈົ້າຂອງເພິ່ນບໍ່ຢູ່ຫຼັງນີ້ ເກືອບຈະເປັນບ້ານຮ້າງແລ້ວ. ສ່ວນມາກນະ ເຂົາເຈົ້າໄປເຮັດງານຢູ່ຕ່າງເມືອງຕ່າງຈັງຫວັດເບິດ ພີ່ນ້ອງເອີຍ. ທາງບ້ານເຮົາບໍ່ຄ່ອຍໄດ້ຢູ່ເຮືອນຢູ່ຊານແຫຼະ ໄປເຮັດງານໝ່ອງໃໝ່ເບິດ. ໂອ້ຍ ຈັບພໍ່ໃຫຍ່ສີໄລເປັນອັນນີ້ເລີຍບາດນີ້. ເຮີ ຂ້ອຍມີແລ້ວຂອງກິນແຕ່ມື້ວານນີ້ ໄປອັນນັ້ນ ໄປຫາຕຶກແຫມື້ວານນີ້ໄດ້ແລ້ວ. ນີ້ຄືຍຸງຂາວ ຫຼືວ່າເລົາເຂົ້ານັ້ນເອງພີ່ນ້ອງເນາະ ກໍຈະປະມານນີ້. ອັນນີ້ຄືເຮືອນແມ່ ແລ້ວກໍຫຼັງນັ້ນກໍເຮືອນແມ່ ເພາະວ່າ ເພິ່ນນະຢູ່ແຕ່ກັບລູກ ຫົວໜ້າເກົ່າເສຍແລ້ວເນາະ. ນ້ອຍໄດ້ຫຍັງກິນແມ່ໃຫຍ່? ໂອ້ຍ ໄກ່ 90 ພັນ. ບໍ່ໄດ້ໄປຕະຫຼາດບໍ່ແລງນີ້? ບໍ່ໄປ. ໂອ້ ຢ້ານຝົນຕົກ. ໄດ້ແນວກິນແຫຼະ. ຊື້ໄກ່ນຳພໍ່ເອ. ໂອ້ ໂຕ 90 ພັນຫວາ? 90. ໄກ່ແນວໃດ? ມີຂົນບໍ່ ຫຼືວ່າເຂົາຫຼົກຂົນແຫຼະ? ໄກ່ເປັນຂົນ. ໂອ້ ເຮັດເອງ. ໂອ້ ຂ້ອຍກະຫາ ຈຶ່ງໄດ້ບໍ່ໂຈ ເມືອໜ້າບໍ່? ນີ້ແຫຼະ. ໂອ້ ເປັນແອ ແອະ ບໍ່ຫຸ່ນລະ ເຮີ້ຍ ຫຸ່ນ. ໂອເຄແຫຼະ ພີ່ນ້ອງບ້ານເຮົາ ຄືກັນແຫຼະ ຂ້ອຍບໍ່ທັນກິນເຂົ້າ ເຮືອນແມ່ຄັບພີ່ນ້ອງ ນີ້ແມ່ ແມ່ແທ້ໆແຫຼະ. ສາມກຽມຈື່ດອກລະໂຫ. ບັນຍາກາດຍາມແລງ ຜູ້ຄົນກໍຢ່າງທີ່ພີ່ນ້ອງໄດ້ຟັງບົວເງິນເວົ້າແຫຼະ ເພາະວ່າບໍ່ຄ່ອຍຢູ່ເຮືອນຢູ່ຊານ ແລ້ວກໍບາງຄົນກໍສ່ວນຫຼາຍກໍຈະໄປເຮັດວຽກເຮັດງານຢູ່ຕ່າງເມືອງຕ່າງບ້ານເບິດ ພີ່ນ້ອງເອີຍເນາະ. ບໍ່ຄ່ອຍໄດ້ຢູ່ບ້ານ ເພາະວ່າພີ່ນ້ອງເພິ່ນ ການຫາເງິນຫາຄຳຢູ່ບ້ານເຮົານະ ມັນບໍ່ຄືແຕ່ກ່ອນເນາະ ມັນຍັງມີວຽກມີງານແດ່ ແຕ່ວ່າຊ່ວງນີ້ນະ ມັນບໍ່ຄ່ອຍມີວຽກມີງານປານໃດ ຫາເງິນຫາຄຳກໍຕ້ອງໄປຫາຢູ່ຕ່າງບ້ານຕ່າງເມືອງເບິດ. ບາງຄົນກໍໄປຕ່າງແຂວງ ຄືອ້າຍນ້ອຍນະ ເພິ່ນໄປເຮັດງານຢູ່ຕ່າງຈັງຫວັດ ຫຼືວ່າຕ່າງແຂວງ ໂອ້ຍ ພີ່ນ້ອງເອີຍ ໄດ້ເກີດອຸບັດຕິເຫດເນາະ ຖືກເຫຼັກຈົນກະດູກຂ້າງຫັກສອງເສັ້ນເນາະ ກະດູກຂ້າງຫັກ ກະດູກຂ້າງມັນຫັກ. ອັນນີ້ນ້ອງຊາຍເພິ່ນ ຜູ້ໃດ? ອ້າຍນ້ອຍເດ້ ສະຕິມ ຢູ່ວຽງ ບໍ່ ຢູ່ຊຽງຂວາງບໍ? ຊຽງຂວາງ. ນີ້ກໍນ້ອງຊາຍມາແຕ່ນານີ້ ຕອນແລງນີ້ ມື້ວານນີ້ຮອດຈັກໂມງ? ຄ່ຳພຸ້ນແຫຼະ. ມືດບໍ່? ນີ້ກໍໄປເຮັດງານຄືກັນພີ່ນ້ອງເອີຍ ເອົາເມຍແຫຼະ ບໍ່ມີວຽກເຮັດຢູ່ນີ້ກໍມາ ຕອນເຊົ້າຈະມາຈັກໂມງມື້ນີ້ ແຕ່ລະມື້? ມາແຕ່ 3 ໂມງພຸ້ນ. ວ່າຈັ່ງໃດຈັ່ງກ້າວະ ມາແຕ່ນາ ຂ້ອຍຢ້ານ. ເຂົາວ່າເຫັນຜີແຫຼະທາງນັ້ນ ກ້າເສີຍມາແຕ່ 3 ໂມງພຸ້ນ. ອັນນີ້ຫາກະ 2 ມື້ນີ້ເພິ່ນເລີ່ມເຮັດງານມາ. ເພິ່ນໃຫ້ວັນເທົ່າໃດດຽວນີ້? 120,000 ຫວາ? ໃຫ້ດີຈອບນະ. ວ່າເບີປະໄນ ມຸມໂຮມດາກໂຮມດຶກ. ອໍ ຊິກຽມກັບບ້ານ. ຢູ່ນານີ້ ເມືອມືດຄ່ຳບໍ່ໄດ້ອາບເນາະ. ສູບນ້ຳຢູ່ນີ້ ຄະແນວ່າແມ່ເພິ່ນໄດ້ຂຸດນ້ຳແຕ່ກ່ອນ ພີ່ນ້ອງເອີຍ ກໍໄດ້ສູບນ້ຳຂຶ້ນ. ແຕ່ວ່າການໃຊ້ຊີວິດຢູ່ບ້ານເຮົາກໍຍັງແບບສະໄໝເກົ່າສະໄໝກ່ອນເນາະ ພີ່ນ້ອງເອີຍ ເພາະວ່າທຸກໆຢ່າງນະ ຍັງຄືເກົ່າເນາະ. ສຳລັບເຮືອນຊານບ້ານຊ່ອງ ຫຼືວ່າອີ່ຫຍັງຕ່າງໆ ທີ່ອັນນີ້ ຜູ້ມີເງິນມີຄຳແລ້ວ ເຂົາເຈົ້າຈັ່ງເຮັດໄດ້ ແລ້ວກໍປ່ຽນໄປຕາມຍຸກຕາມສະໄໝເນາະ ເພາະວ່າສ່ວນຫຼາຍ ຫຼືວ່າສ່ວນມາກ ເຂົາຍັງໃຊ້ແບບດັ້ງເດີມຢູ່ທາງບ້ານເຮົາ ພີ່ນ້ອງເອີຍເນາະ. ໂດຍຄລິບນີ້ກໍຈະປະມານນີ້ ຄືບັນຍາກາດຍາມແລງໆ ທາງບ້ານເຮົາ ພີ່ນ້ອງເອີຍເນາະ ກໍບໍ່ມີຫຍັງຫຼາຍ ເປັນພາບບັນຍາກາດແບບບ້ານໆ ແບບພື້ນບ້ານທາງບ້ານເຮົາ ແບບສະໄໝເກົ່າສະໄໝກ່ອນເນາະ. ນີ້ແຫຼະບັນຍາກາດຕອນແລງເນາະ ຢູ່ທີ່ບ້ານພອກໃຕ້ ເມືອງໄຊເສດຖາ ແຂວງອັດຕະປື ພີ່ນ້ອງເນາະ. ໂດຍສຳລັບຄລິບນີ້ກະບົວເງິນຂໍອວຍພອນໃສ່ໃຫ້ພໍ່ແມ່ພີ່ນ້ອງ ຂໍໃຫ້ສຸຂະພາບແຂງແຮງ ຮັ່ງມີລ່ຳລວຍເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ສຳລັບຄລິບນີ້ສະບາຍດີ ບາຍບາຍ ພີ່ນ້ອງເນາະ.